ດີອາຈານ, ນ້ອງຊື່ນາງ ທິບພະຈັນ ຈັນທອງທິບ ເປັນນັກສຶກສາຜະດຸງຄັນສາຍກົງປີທີ 1. ມື້ນີ້ນ້ອງຈະມາສາທິດວິທີການໃສ່ອົກຊີ. ຄົນເຈັບຫ້ອງເບີ 2 ຕຽງເບີ 3 ຊື່ພໍ່ຄຳ ອາຍຸ 60 ປີ ຢູ່ບ້ານພູສີໄຄ ນະຄອນປາກເຊ ແຂວງຈຳປາສັກ. ຕາມການປົກກະຕິຂອງທ່ານໝໍ, ຄົນເຈັບມີອາການກະວົນກະວາຍ, ຫາຍໃຈຍາກ, ຢູ່ຍາກ, ຫົນຫວຍ ແລະ ອິດເມື່ອຍ, ຈຶ່ງປະເມີນໄດ້ວ່າຄົນເຈັບມີອາການຂາດອົກຊີເບົາບາງ, ເນື່ອງຈາກວ່າຄົນເຈັບມີຄ່າອົກຊີເຈນໃນເລືອດຢູ່ທີ່ 94 ເປີເຊັນ, ມີຄວາມດັນເລືອດຕ່ຳ ແລະ ກຳມະຈອນສູງ. ຕາມແຜນການປິ່ນປົວຂອງທ່ານໝໍ ແມ່ນຈະຕ້ອງໄດ້ໃສ່ອົກຊີໃຫ້ໃນປະລິມານ 3 ລິດ. ໂດຍ ສະບາຍດີພໍ່, ພໍ່ຊື່ຫຍັງເດ? ຊື່ພໍ່ຄຳ. ໂດຍ ລູກຊື່ທິບພະຈັນ ເປັນພໍ່ ເປັນນັກສຶກສາທີ່ລົງມາຝຶກງານຢູ່ຂະແໜງນີ້. ມື້ນີ້ລູກຈະມາໃສ່ອົກຊີໃຫ້ພໍ່ເດີ ເນື່ອງຈາກວ່າພໍ່ຫາຍໃຈຍາກ ກະວົນກະວາຍ ແລະ ກໍອິດເມື່ອຍ. ໂດຍ ລູກຂໍຄວາມຮ່ວມມືນຳແດ່ເດີ. ພີ່ນ້ອງຂອງຄົນເຈັບອອກໄປຖ້າຢູ່ນອກກ່ອນເດີ. ໃສ່ໄດ້ເລີຍ. ໂດຍ ແລ້ວທຸກຄົນມີແຕ່ວ່າຂໍນອນໃນທ່າທີ່ສະບາຍ. ພີ່ນ້ອງຄວນເຈັບເຂົ້າມາຫາທ່ານໝໍນີ້ເດີ ຊິແນະນຳກ່ຽວກັບອັນນັ້ນ ບໍ່ໃຫ້ນອນໃກ້ບັ້ງອົກຊີເດີ ເພາະວ່າເນື່ອງຈາກວ່າເຈົ້າໃນບັ້ງອົກຊີຊິລົ້ມທັບ ແລ້ວກະບໍ່ໃຫ້ຫຼິ້ນໂທລະສັບໃກ້ ເພາະວ່າມັນເປັນວັດຖຸໄວໄຟ ມັນອາດຈະເຮັດໃຫ້ເກີດອັນຕະລາຍ. ແລ້ວກະມີແຕ່ວ່າບໍ່ໃຫ້ພໍ່ແກະສາຍອິນ ດຶງສາຍອອກເອງ ໄວ້ນອນເຕັງສາຍ ແລ້ວກະບໍ່ໃຫ້ຈູດທູບຈູດທຽນ ໂດຍ ໃຫ້ໝັ່ນເບິ່ງອັນນັ້ນ ໃຫ້ກວດເບິ່ງປະລິມານອົກຊີໃນບັ້ງ ເບິ່ງເຂັມມັນ ຖ້າມັນໃກ້ຈະໝົດກະໃຫ້ພີ່ນ້ອງຂອງພໍ່ຫັ້ນໄປເອີ້ນ ໂດຍ ແລ້ວກະໃຫ້ໝັ່ນກວດເບິ່ງເຕົ້ານ້ຳຄວາມຊຸ່ມ ບໍ່ໃຫ້ມັນແຫ້ງເດີພໍ່ເດີ ເດີແມ່. ໂດຍ ລູກອອກໄປກ່ອນ. ຄົນເຈັບຊື່ພໍ່ຄຳ ອາຍຸ 60 ປີ ບ້ານພູສີໄຄ ນະຄອນປາກເຊ. ກ່ອນໃສ່ ຄົນເຈັບມີອາການອິດເມື່ອຍ ຫາຍໃຈຍາກ ຢູ່ຍາກ ກະວົນກະວາຍ ເນື່ອງຈາກວ່າຄົນເຈັບຂາດອົກຊີເບົາບາງ ແລະ ຄ່າອົກຊີເຈນໃນເລືອດມີຢູ່ 94%. ຫຼັງຈາກໃສ່ອົກຊີໃຫ້ແລ້ວ ແມ່ນມີອາການດີຂຶ້ນ ຫາຍໃຈສະດວກ ບໍ່ອິດເມື່ອຍ ແລະ ບໍ່ກະວົນກະວາຍ. ແລ້ວໄດ້ໃສ່ອົກຊີໃຫ້ໃນປະລິມານ 3 ລິດ. ປະລິມານໃນບັ້ງອົກຊີໃນບັ້ງແມ່ນ 40 ລິດ. ໄດ້ໃສ່ໃຫ້ສາຍທຳມະດາ ແລະ ໄດ້ໃຫ້ສຸຂະສຶກສາກ່ຽວກັບການບໍ່ໃຫ້ນອນໃກ້ບັ້ງອົກຊີ ບໍ່ໃຫ້ພີ່ນ້ອງນອນໃກ້ບັ້ງອົກຊີ ບໍ່ໃຫ້ຈູດທູບຈູດທຽນ ແລະ ບໍ່ໃຫ້ຫຼິ້ນໂທລະສັບ ແລະ ບໍ່ໃຫ້ດຶງສາຍອອກເອງ.